ອ້າວ ສະບາຍດີພີ່ນ້ອງເດີ ທີ່ຕິດຕາມຊ່ອງຊີວິດຢູ່ຣັດເຊຍ ພີ່ນ້ອງເອີຍ ກັບພວກເຮົາ ແລະກະໝູ່ຄູ່ອີກຫຼາຍຄົນ ຊີວິດຢູ່ຣັດເຊຍ. ບັນຍາກາດພີ່ນ້ອງ ຫິມະຕົກພີ່ນ້ອງເອີຍ ມື້ນີ້ນະ ກຳລັງຍ່າງກັບບ້ານ ແລ້ວກະຖ່າຍໃຫ້ພີ່ນ້ອງເບິ່ງນຳ ບັນຍາກາດຢູ່ພີ້ເປັນຈັ່ງໃດພີ່ນ້ອງເອີຍ. ຊ່ວງນີ້ກະຫິມະຕົກຊ້ຳພີ່ນ້ອງ ມື້ນີ້ນະ ໃຄແຕ່ແບບຍັງຕົກ ຕົກບໍ່ຫຼາຍພີ່ນ້ອງ ຍັງຕົກນ້ອຍໆຢູ່. ສຳລັບຊີວິດຢູ່ຣັດເຊຍພີ່ນ້ອງເອີຍ ດິນແດນໜາວ ໜາວທີ່ສຸດໃນໂລກພີ່ນ້ອງເອີຍ ປະເທດຣັດເຊຍ ສົມຊື່ແທ້ໆ. ເບິ່ງແຕ່ລະຄັນ ຫິມະປົກຄຸມໝົດ. ມື້ນີ້ເຮົາກະຊິມາເຮັດຄລິບພີ່ນ້ອງ ເພິ່ນຂໍມາວ່າ ຢູ່ຣັດເຊຍພີ່ນ້ອງ ເພິ່ນມາເມ້ນເຮົາເນາະວ່າຢູ່ຣັດເຊຍຫັ້ນ ບ້ານເພິ່ນນຳໃຊ້ລົດແນວໃດຫຼາຍວ່າຊັ້ນ ພີ່ນ້ອງເດ້. ເຮົາກໍບໍ່ຄ່ອຍຈະຮູ້ເລື່ອງລົດຍົນຫຼາຍພີ່ນ້ອງເອີຍ ເພາະວ່າຢູ່ເຮືອນກໍບໍ່ມີ. ອັນນີ້ກໍຊິແມ່ນ ມັນຫຼາຍລຸ້ນພີ່ນ້ອງເດ້ ສ່ວນຫຼາຍຫາກເພິ່ນຖາມວ່າ ຊິມີບໍ່ລົດໂຕໂຍຕ້າແບບບ້ານເຮົາ ເພິ່ນວ່າ ລົດໂຕໂຍຕ້າຫັ້ນຊິບໍ່ຫຼາຍພີ່ນ້ອງ ລົດໂຕໂຍຕ້ານະ. ສ່ວນຫຼາຍເຮົາເຫັນມັນຈະເປັນລົດເກັງພີ່ນ້ອງ ລົດເກັງທີ່ເປັນມຸງຫຼັງຄານະພີ່ນ້ອງ ແບບເພິ່ນເອີ້ນເປັນລົດຕູ້ບໍ ເຮົາກໍບໍ່ຈັກເນາະ. ນີ້ກໍຈັ່ງຊີ້ເນາະພີ່ນ້ອງ ນີ້ລົດບ້ານເພິ່ນ ເພິ່ນນຳໃຊ້ກໍຈະເປັນຈັ່ງຊີ້ ແຕ່ຫາກອັນເປັນກະບະທ້າຍ ເປັນວີໂກ້ບໍ ມີຫຍັງຄືບ້ານເຮົາ ຊິມັນຈະບໍ່ຄ່ອຍຈະຫຼາຍພີ່ນ້ອງເອີຍ. ຖືວ່າເຮົາກໍຂອບໃຈເດີພີ່ນ້ອງທີ່ຂໍມາ ເພື່ອມີສ່ວນຮ່ວມໃນການເຮັດຄລິບຢູ່ພີ້ພີ່ນ້ອງເອີຍ. ເຮົາກໍບໍ່ມີຫຍັງຊິຖ່າຍໃຫ້ພີ່ນ້ອງເບິ່ງຫຼາຍ ກໍມີແຕ່ຊີວິດປະຈຳວັນໄປໂຮງຮຽນ ແລ້ວກໍກັບມາໄປຮ້ານພີ່ນ້ອງເອີຍ ແລ້ວກໍເຮັດຄລິບຕົນເອງທີ່ຊິມາຢູ່ຣັດເຊຍນີ້ພີ່ນ້ອງເອີຍ. ເຮົາກໍຍັງອີກບໍ່ດົນເຮົາກໍຊິໄດ້ກັບລະ. ນີ້ກໍຖືວ່າຕອນນີ້ກໍຫິມະກຳລັງຕົກນີ້ ຄືວ່າລົດລາງບ້ານເພິ່ນກໍຈະເປັນຈັ່ງຊີ້ພີ່ນ້ອງ. ຍີ່ຫໍ້ອັນນີ້ຈະເປັນຍີ່ຫໍ້ເກຍພີ່ນ້ອງ ເກຍ ແລະໂຕນີ້ຈັກແມ່ນຍີ່ຫໍ້ຫຍັງກໍບໍ່ຈັກ. ນີ້ ສ່ວນຫຼາຍລົດຈະເປັນແນວນີ້ພີ່ນ້ອງ ທີ່ເພິ່ນນຳໃຊ້ໃຫຍ່ຫຼາຍ. ແຕ່ລົດໄຟຟ້າ ລົດໄຟຟ້າຄືບ້ານເຮົາຫັ້ນນະ ລົດໃຫຍ່ເປັນລຸ້ນໄຟຟ້າຫັ້ນ ຈະບໍ່ຫຼາຍເດີພີ່ນ້ອງ ຢູ່ຣັດເຊຍເດີ ມີແຕ່ກໍບໍ່ຫຼາຍ ກໍມີຄືກັນ. ດຽວນີ້ເພິ່ນນຳເຂົ້າລະ ມາທຳອິດຫັ້ນລະແມ່ນຍັງບໍ່ມີພີ່ນ້ອງ ລົດໄຟຟ້ານະ. ຖືວ່າຢູ່ຣັດເຊຍພີ່ນ້ອງເອີຍ ທີ່ຂໍມາເນາະ ຢາກຮູ້ມີຫຍັງເຮົາກໍຊິຖ່າຍໃຫ້ເບິ່ງວ່າບ້ານເພິ່ນເຮັດຈັ່ງໃດ. ແລ້ວກໍມີອີກຄອມເມັນໜຶ່ງເນາະ ເພິ່ນວ່າຂໍມາວ່າການແລ່ນລົດແລ່ນລາງຖະໜົນເສັ້ນທາງຫັ້ນນະ ເພິ່ນໄປຊ້າຍວ່າໄປຂວາ ແມ່ນຕອນໄປລະແມ່ນໄປຂວາພີ່ນ້ອງເອີຍ ບັດຂາກັບກໍມາຊ້າຍ ແບບດຽວກັບບ້ານເຮົາ ແຕ່ກົງກັນຂ້າມກັບເມືອງໄທພີ່ນ້ອງເອີຍ. ແຕ່ຫາກການແລ່ນລົດລະແມ່ນຄືບ້ານເຮົາ ຕອນໄປໄປເບື້ອງຂວາ ມາເບື້ອງຊ້າຍນີ້ພີ່ນ້ອງ. ເສັ້ນທາງຖະໜົນລົດລາງເພິ່ນກໍຈັ່ງຊີ້ແຫຼະ. ສຳລັບຊີວິດຢູ່ຣັດເຊຍ ກຳລັງຍ່າງກັບບ້ານພີ່ນ້ອງເອີຍ ພໍດີຫິມະຕົກ ແລ້ວກະຖ່າຍເບິ່ງເລີຍ ແລ້ວກະພໍດີອ່ານຄອມເມັນມື້ຄືນນີ້ ເຫັນຄອມເມັນ ແລ້ວກະຊິຖ່າຍໃຫ້ພີ່ນ້ອງເບິ່ງນຳ ວ່າຢູ່ຣັດເຊຍເປັນຈັ່ງໃດພີ່ນ້ອງເອີຍ. ຖືວ່າຂອບໃຈພີ່ນ້ອງ ຜູ້ທີ່ເພິ່ນເຄີຍມາຢູ່ຣັດເຊຍພີ່ນ້ອງເອີຍ ເພິ່ນກະຊິເຂົ້າໃຈເຮົາ ເພາະວ່າເພິ່ນເຄີຍມາຢູ່ຕອນສະໄໝເພິ່ນມາຮຽນເນາະ ສະໄໝໂຊວຽດພີ່ນ້ອງເອີຍ ເພິ່ນກະເຄີຍມາຢູ່ມາອາໄສຢູ່ພີ້. ເພິ່ນເຫັນເຮົາລົງຄລິບ ເພິ່ນກະຄິດຮອດ ເພິ່ນວ່າຄິດຮອດອາຫານການກິນແບບນັ້ນແບບນີ້. ເຮົາກະດີໃຈພີ່ນ້ອງທີ່ເພິ່ນເຄີຍເຫັນຫັ້ນນະ. ເຮົາກະບໍ່ຮູ້ເນາະ ສະໄໝນັ້ນມັນອາດຈະບໍ່ມີອິນເຕີເນັດແບບຄືສະໄໝນີ້ ອາດຈະບໍ່ໄດ້ມີຄລິບມີຫຍັງໃຫ້ເບິ່ງເນາະ ບໍ່ຄືດຽວນີ້ພີ່ນ້ອງ. ດຽວນີ້ລະເປັນຈັ່ງຊີ້ ຊີວິດພີ່ນ້ອງເອີຍ. ບາງທີໜ້າຊິໄປແວ່ເບິ່ງເຄື່ອງພີ່ນ້ອງເອີຍ ເພາະວ່າມື້ກ່ອນຫັ້ນ ເຮົາມາເບິ່ງເຄື່ອງຢູ່ໄປສະນີຫັ້ນ ເຄື່ອງຍັງມາບໍ່ຮອດ ເພາະວ່າມີໝູ່ຄູ່ຝາກເຄື່ອງມາໃຫ້ເຮົາຢູ່ໄປສະນີ. ເຮົາກໍຊິໄປແວ່ເບິ່ງ ເພາະວ່າມື້ນີ້ມັນກໍຍັງເວັນແດ່. ອາກາດກໍຈັ່ງຊີ້ພີ່ນ້ອງເດີ ລົດລາງບ້ານເພິ່ນເດີ. ນີ້ ເຮົາຊິຢືນເບິ່ງນີ້ປະມານ 30 ນາທີນີ້ ໜ້າຈະບໍ່ເຫັນລົດອັນເປັນແບບກະບະຫັ້ນນະພີ່ນ້ອງ ໜ້າຈະບໍ່ເຫັນ. ສ່ວນຫຼາຍຈະເປັນເກັງພີ່ນ້ອງ. ນີ້ ພໍດີຢູ່ໄຟແດງບ້ານເພິ່ນ ຖືວ່າເປັນຈັ່ງຊີ້ຢູ່ຣັດເຊຍພີ່ນ້ອງ. ນີ້ກໍຖືວ່າເປັນບ້ານຂອງເພິ່ນ ລົດລາງໜ້າຈະເປັນຊີ້ ກັບລົດຈັກພີ່ນ້ອງ. ລົດຈັກຢູ່ຣັດເຊຍນີ້ມີກໍບໍ່ຫຼາຍ ແບບເປັນຫຍັງ ບິກໄບຫັ້ນນະພີ່ນ້ອງ. ສ່ວນຫຼາຍເພິ່ນຈະຂີ່ເປັນແບບບິກໄບ ກໍຄືບ້ານເຮົາຈະເປັນແບບລົດເວບລົດຫຍັງຊີ້ ບໍ່ເຫັນ ລົດຄິກໄອບໍ່ມີຫຍັງ ບໍ່ເຫັນພີ່ນ້ອງເອີຍ ເກຍໂອໂຕ້ຊີ້ນະ. ສ່ວນຫຼາຍຈະເປັນລົດບິກໄບເລີຍຢູ່ຕ່າງປະເທດ. ນີ້ພີ່ນ້ອງເອີຍ. ແລ້ວມີອີກຢ່າງ ມັນກໍບໍ່ຄືບ້ານເຮົາຫັ້ນ ກໍແມ່ນລົດຈັກ ແລ້ວກໍລົດຍົນ ທີ່ແບບມັນບໍ່ຄືກັນຫັ້ນລະພີ່ນ້ອງເອີຍ. ເອົາ ສຳລັບຊີວິດຢູ່ຣັດເຊຍພີ່ນ້ອງເອີຍ ເຮົາກໍຖືວ່ານັບຖອຍຫຼັງແລ້ວພີ່ນ້ອງ. ເຮົາກໍຢາກເຮັດຄລິບເພື່ອເປັນຄວາມຮູ້ໃຫ້ລຸ້ນນ້ອງທີ່ກຳລັງຊິມາພີ່ນ້ອງເອີຍ ເພາະວ່າໜ້າຈະເປັນແລ້ງນີ້ລະ ໝົດລະດູໜາວ ແລ້ວກໍຊິມີນ້ອງໃໝ່ຊິມາຮ່ຳມາຮຽນ. ກໍຖືວ່າມາພີ່ນ້ອງເອີຍ ມາອົດມາທົນສູ້ຊົນນຳກັນຢູ່ຣັດເຊຍພີ້ ມາຮຽນຮູ້ວິຖີຊີວິດຂອງບ້ານເພິ່ນໄປນຳກັນພີ່ນ້ອງເອີຍ. ການໃຊ້ຊີວິດຂອງເພິ່ນ ຄົນເມືອງໜາວເຂົາເຈົ້າເຮັດຈັ່ງໃດ ມາກິນເຂົ້າຈີ່ແຊບໆຢູ່ເມືອງໜາວພີ້ພີ່ນ້ອງເອີຍ. ຄືວ່າເຮົາມາກິນເຂົ້າຈີ່ ເຮົາກໍອາດຈະໃຫຍ່ສູງກວ່ານີ້ເດ້. ນີ້ຄືເຮົານີ້ ແຕ່ກີ້ເຕ້ຍໆຕ່ຳໆ ມາກິນເຂົ້າຈີ່ຫຼາຍສູງ ຄັກພີ່ນ້ອງເອີຍ. ຢູ່ຣັດເຊຍກໍໄດ້ ວ່າອາກາດກໍຊີ້ແຫຼະ ຈັ່ງຊີ້ ວ່າຫິມະຕົກ. ພໍດີໄດ້ມາທາງນີ້ ແລ້ວກໍຊິແວ່ເບິ່ງໄປສະນີເລີຍຊະ ເບິ່ງເຄື່ອງກ່ອນ ເພື່ອມາຮອດບໍ. ທີ່ຈິງເພິ່ນກໍວ່າວັນທີ 78 ຊິມາຮອດລະ. ມື້ນີ້ກໍໜ້າຈະຮອດລະຕິບໍ ມື້ນີ້ກໍໄດ້ ຊິໄປເບິ່ງກ່ອນພີ່ນ້ອງ. ນີ້ ອັນນີ້ກໍແມ່ນໄປສະນີບ້ານເພິ່ນພີ່ນ້ອງ ໄປສະນີຣັດເຊຍ. ເຂົ້າໄປເບິ່ງກ່ອນ ມາມື້ນັ້ນລະແມ່ນເຄື່ອງຍັງມາບໍ່ຮອດ. ເຮົາຊິຝາກເຄື່ອງ ຫຼືວ່າມີຫຍັງສົ່ງຫາກັນໄດ້ຢູ່ຣັດເຊຍພີ່ນ້ອງເອີຍ. ຄົນລະເມືອງ ຄົນລະຫຍັງກໍໄດ້ ເຂົາຈະມີພາສປອດ ແລ້ວກໍເຄື່ອງຝາກ ແລ້ວກໍຄ່າໃຊ້ຈ່າຍ ເງິນທອນ. Всё, спасибо вам. ອັນນີ້ ປະ 5 ກິໂລ. ຮຽບຮ້ອຍເນາະ ໄດ້ລະເດີ. ມາມື້ນັ້ນເຄື່ອງຍັງບໍ່ຮອດພີ່ນ້ອງ. ນີ້ ໃຄແຕ່ມາແວ່ເບິ່ງມື້ນີ້ລະ ພໍດີໄດ້ 5 ກິໂລ. ຝາກມາຈາກເມືອງກຸລຸການພີ່ນ້ອງເອີຍ ເມືອງກຸລຸການ. ເອົາ ພີ່ນ້ອງ ຖືວ່າຮຽບຮ້ອຍ ໄດ້ລະເຄື່ອງ ຈ່າຍເງິນຮຽບຮ້ອຍ ກັບບ້ານ. ມາມື້ນັ້ນຫັ້ນແມ່ນຝາກແລ້ວຍັງບໍ່ໄດ້ພີ່ນ້ອງເອີຍ ມັນມາຍັງບໍ່ຮອດ. ສົງໄສຈະແມ່ນການຕິດຂັດທາງດິນຟ້າອາກາດນີ້ແຫຼະພີ່ນ້ອງເອີຍ ເພາະວ່ານັ້ນໜ້າຈະມາຮອດຕາມຄຳສັ່ງເຄື່ອງ ແຕ່ທີ່ຈິງເຮົາມາ ຫົວໜ້າເພິ່ນເອົາເຊັກໃຫ້ແລ້ວ ເຮົາກໍມາເອົາ ມາຖາມແລ້ວວ່າຍັງບໍ່ຮອດ ເຮົາກໍໄດ້ກັບຄືນໄປ. ຖືວ່າເປັນຄລິບນັ້ນ ຖືວ່າເຮົາຍັງບໍ່ທັນໄດ້ຮັບເຄື່ອງ ແຕ່ຄລິບນີ້ຖືວ່າຮຽບຮ້ອຍເລີຍພີ່ນ້ອງເອີຍ. ພໍດີເລີກໂຮງຮຽນແລ້ວກໍມາແວ່ເອົາເລີຍ. ອັນນີ້ກໍຖືວ່າເປັນອີກຄວາມຮູ້ໜຶ່ງທີ່ ຖ້າແມ່ນພີ່ນ້ອງຄົນລາວທີ່ມາອາໄສຢູ່ຣັດເຊຍ ຫຼືວ່າຊິພີ່ນ້ອງຄົນໄທກໍຄືກັນ ກໍເມື່ອຍ ພີ່ນ້ອງຄົນໄທຢູ່ເມືອງນີ້ກໍມີເດີພີ່ນ້ອງເອີຍ ເພິ່ນກໍມາເຮັດວຽກເຮັດງານ ເພາະວ່າເຮົາກໍໄດ້ຮູ້ຈັກເພິ່ນຢູ່ ບໍ່ຮູ້ວ່າມາສຶກສາມີບໍ່ ແຕ່ມາເຮັດວຽກມີ ແລ້ວກໍຄົນຫວຽດນາມ ຄົນຈີນກໍມີຫຼາຍ. ແລ້ວສຳລັບພີ່ນ້ອງຄົນລາວເຮົາ ຖ້າເຮົາມາຢູ່ພີ້ ຊິຝາກເຄື່ອງຫາກັນກໍຖືວ່າຝາກໄດ້ພີ່ນ້ອງເອີຍ ບໍ່ໄດ້ຍາກ ຂໍແຕ່ມີພາສປອດ ແລ້ວເຮົາກໍມາຫາຝາກໃຫ້ກັນ ຫຼືວ່າຊິຝາກມາແຕ່ລາວພຸ້ນກໍໄດ້ພີ່ນ້ອງ. ນີ້ກໍເປັນຄວາມຮູ້ອັນໜຶ່ງ ຖ້າມາຢູ່ຣັດເຊຍເດີ ສຳລັບການໃຊ້ຊີວິດຢູ່ພີ້. ສະພາບເມືອງໜາວກໍເປັນຊີ້ແຫຼະພີ່ນ້ອງເອີຍ ຫົວກໍເຕັມຫິມະຊີ້ແຫຼະ ຫິມະກຳລັງຕົກ. ເອົາ ຂອບໃຈພີ່ນ້ອງທີ່ຮັບຊົມຄລິບການໃຊ້ຊີວິດຂອງພວກເຮົາຢູ່ຣັດເຊຍ. ເຮົາກໍຊິຄອຍອັບຄລິບໃຫ້ເບິ່ງຕະຫຼອດພີ່ນ້ອງເອີຍ. ຖ້າຜູ້ໃດເຂົ້າມາຮັບຊົມ ຫຼືວ່າເມັ້ນ ເຮົາກໍຈະຕອບທຸກຄອມເມັ້ນທີ່ພີ່ນ້ອງມາທັກທາຍຖາມ ຊີວິດການເປັນຢູ່ຢູ່ພີ້ເປັນຈັ່ງໃດ. ສຳລັບຢູ່ຣັດເຊຍກະ ສຳລັບເຮົາກະໂອເຄຢູ່ພີ່ນ້ອງເອີຍ. ສຳລັບຢູ່ປະເທດຣັດເຊຍ ກະຖືວ່າເປັນຊີວິດໄວໜຸ່ມທີ່ໄດ້ມາສຶກສາຮ່ຳຮຽນຢູ່ພີ້ ຝຶກຝົນຫຼໍ່ຫຼອມ ອົດທົນໃຫ້ມັນຜ່ານ ເພື່ອກັບໄປບ້ານເມືອງເຮົາພີ່ນ້ອງເອີຍ. ຖືວ່າເຮົາກະດີໃຈລະມາຮອດຈຸດນີ້ ຖືວ່າມໍ່ຊິສຳເລັດການສຶກສາລະ ກຳລັງກຽມເຮັດບົດຊິກັບບ້ານພີ່ນ້ອງເອີຍ. ແລ້ວກະຈັ່ງໄປເຈີກັນຢູ່ລາວບ້ານເຮົາ. ແລ້ວກະຖ້ານ້ອງໆທີ່ມາ ເຮົາກະຂໍອວຍພອນໃຫ້ຕັ້ງໃຈຮ່ຳຮຽນໃຫ້ມັນຈົບ ໃຫ້ກັບເມືອບ້ານເມືອງເຮົາ ຄືດັ່ງພໍ່ແມ່ທີ່ລໍຄອຍຢູ່ບ້ານພີ່ນ້ອງເອີຍ. ຖ້າຜູ້ໃດມາກະຖືວ່າໃຫ້ເອົາຄວາມອົດທົນມາຫຼາຍໆ ເພາະວ່າຢູ່ຣັດເຊຍນັ້ນສະພາບອາກາດກະເປັນຈັ່ງຊີ້ແຫຼະ. ໂງ່ນຫີນ ເຕັມຫິມະເສຍພີ່ນ້ອງ ຢູ່ບ້ານເພິ່ນ. ສຳລັບເມືອງໜາວກະຊີ້ແຫຼະພີ່ນ້ອງ ໜາວຊົມຊື່ເດ້ຣັດເຊຍ. ຄືວ່າລະດູຮ້ອນບ້ານເພິ່ນນີ້ກະສ່ຳລະດູໜາວບ້ານເຮົາແຫຼະ ອາກາດເຜີໆໜາວກ່ອນອີກພີ່ນ້ອງເອີຍ. ສຳລັບເມືອງນີ້ໄດ໋ ເມືອງນີ້ລະແມ່ນເມືອງຈູເມັນເດີພີ່ນ້ອງເອີຍ ຕັ້ງຢູ່ແຄວ້ນໄຊບີເຣຍ ຂອງເມືອງແລກຂອງແຄວ້ນໄຊບີເຣຍເລີຍ ແລ້ວກໍຕັ້ງຢູ່ທະວີບອາຊີ. ສຳລັບເຮົາກັບບ້ານເພິ່ນກັບເມືອງນີ້ຖືວ່າຫ່າງກັນ 2 ຊົ່ວໂມງພີ່ນ້ອງເອີຍ. ຖ້າເມືອງເຮົາຢູ່ຫ່າງຈາກມົສໂຄແມ່ນຂີ່ນັ່ງເຄື່ອງ 3 ຊົ່ວໂມງພີ່ນ້ອງ ແລ້ວເຮົາກໍຈະໄປເຖິງມົສໂຄ ເພາະວ່າເຮົາເຄີຍໄດ້ກັບມາບ້ານ ເພາະວ່າເຮົາໄດ້ເດີນທາງມາທາງນັ້ນ ແລ້ວກໍເຄີຍເດີນທາງໄປທາງເມືອງອີລາກຸດພີ່ນ້ອງເອີຍ. ເມືອງອີລາກຸດເຮົາກໍໄປ ຖືວ່າ ໂອ້ ຄັກໄດ໋ເມືອງອີລາກຸດນະ ຄັກກວ່າເມືອງນີ້ພີ່ນ້ອງເອີຍ. ສຳລັບເມືອງນັ້ນກໍໜາວ ເມືອງອີລາກຸດ ເພາະວ່າເຮົາເຄີຍມາ ເພາະວ່າໄດ້ມາຂຶ້ນເຄື່ອງຢູ່ໄທ ແລ້ວກໍເດີນທາງມາເມືອງອີລາກຸດ. ຖ້າຜູ້ໃດມາທາງເມືອງອີລາກຸດແລ້ວແມ່ນ ການທີ່ເຂົ້າມາຣັດເຊຍແລ້ວຖືວ່າແມ່ນການເດີນທາງທີ່ຖືກທີ່ສຸດພີ່ນ້ອງ ເພາະວ່າຄ່າປີ້ຍົນບໍ່ຮອດໝື່ນ ຄ່າປີ້ຍົນຖືກແຕ່ 3-4 ລ້ານເຮົາພີ່ນ້ອງເອີຍ ຖ້າເຮົາເດີນທາງຈາກໄທມາອີລາກຸດ. ເອົາ ຖືວ່າຄລິບນີ້ເຮົາກໍຮອດກັນແລ້ວເດີພີ່ນ້ອງ ບາຍບາຍ ເຈີກັນໃໝ່ຄລິບໜ້າ ສຳລັບແຈ່ວປາແດກແຊບໆ.